ວ່າໂດຍເລື່ອງຂອງທິດສະດີເດືອນ 10 ຍອມຮັບບາງສິ່ງ ຍອມຖິ້ມບາງຢ່າງ. ເຫັນຫຼາຍຄົນໂພສ ແລ້ວກໍເຫັນຫຼາຍເພຈເນາະ ຫຼິ້ນກ່ຽວກັບກະແສນີ້. ໃນມຸມມອງເຂົາໄດ໋ ເຂົາຮູ້ສຶກວ່າມັນຄ້າຍກັບກົດແຮງດຶງດູດເລີຍ. ພໍເຮົາໝົກໝຸ່ນນຳມັນຫຼາຍ ເປັນເນື້ອດຽວກັບເນື້ອແທ້ຫັ້ນນະ. ຄືແບບຖ້າເຮົາປາດຖະໜາວ່າ ເນີ້ຍ ເດືອນນີ້ເຮົາຈະຕ້ອງຫາເງິນໄດ້ເທົ່ານີ້ເທົ່ານີ້ ແລ້ວຄັນເຮົາຄິດກ່ຽວກັບມັນນະ ຮ່າງກາຍຂອງເຮົາ ຫຼືວ່າຄວາມຄິດຂອງ ຈະສັນຫາກິດຈະກຳ ຫຼືການຈັດການລະບົບອີ່ຫຍັງໃໝ່ເຂົ້າມາເພື່ອໃຫ້ໄປເຖິງເປົ້າໝາຍນັ້ນ. ເລື່ອງນີ້ອາດຈະຍາວ ແຕ່ເຂົາບໍ່ສາມາດເວົ້າໃນ 1 ນາທີນີ້ໄດ້. ຄືກົດແຮງດຶງດູດ ກໍຄືເປັນຄຳຈຳກັດຄວາມທີ່ຫາໃນເນັດໄດ້ຫຼາຍ. ທິດສະດີຂອງເດືອນ 10 ຫຼືອີ່ຫຍັງຕ່າງໆ ກໍເປັນພຽງຄົນນິຍາມກ່ຽວກັບມັນ ແລະ ຫຼາຍຄົນເວົ້າເຖິງ ເຫັນຜ່ານຕາຫຼາຍ ແລະ ທຸກຄົນກໍອາດເປັນແນວໂນ້ມໄປຕາມທີ່ຄົນຄົນນັ້ນຕັ້ງສຳລັບເດືອນ 10 ນະນະ. ແຕ່ຖ້າສົມມຸດວ່າມີຄົນຫຼິ້ນກະແສຂອງເດືອນ 10 ຢ່າງເຊັ່ນວ່າ ເດືອນ 10 ເປັນເດືອນທີ່ຄົນຈະລວຍຫຼາຍທີ່ສຸດ ຫຍັງຊີ້ນະ. ຖ້າທຸກຄົນກົດແຊກ່ຽວກັບເລື່ອງຫົວຂໍ້ໂຕນີ້ ທຸກຄົນກໍຊິໄດ້ເງິນລວຍອີ່ຫຼີ.